ສະບາຍດີທຸກໆຄົນ ພົບກັບອິດຕາຖາວອນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນນາດໃຫຍ່ນາດຫຼວງເດີພີ່ນ້ອງເດີ. ນີ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເຈັບເກົ້າເມົາຫົວ ເອົາໃບມັນນີ້ແຫຼະໄປຊອຍໆໆ ຊົງເປັນນ້ຳຊາກິນເດີພີ່ນ້ອງເດີ. ຖ້າຜູ້ໃດເລືອດລົມບໍ່ດີ ເປັນອີ່ຫຼອງຕອງແອ ບໍ່ມີເຫື່ອບໍ່ມີແຮງ ກໍເອົາໃບມັນນີ້ແຫຼະໄປຊົງຊາກິນເດີພີ່ນ້ອງເດີ. ດີຫຼາຍຢ່າງ ເປັນວິນເປັນວຽນ ເອົາໄປຕົ້ມກິນ ເຮັດເປັນນ້ຳຊາ ເຮັດເປັນຊາເດີ ເອົາເປັນແຫ້ງ. ຖ້າຜູ້ໃດເປັນກະເພາະ ບາດນີ້ພີ່ນ້ອງເອີຍ ກະເພາະຈຸກສຽກແໜ້ນ ນຳທ້ອງນຳໄສ້ເຮົານີ້ແຫຼະ ບໍ່ຖ່າຍບໍ່ຕົດ ນີ້ແຫຼະ ເອົາລຳມັນນີ້ແຫຼະເດີພີ່ນ້ອງເດີ ໄປພັນໆໆ ຕາກແຫ້ງ ແລ້ວເອົາໄປໃໝ່ກໍຕົ້ມກິນໂລດແຫຼະພີ່ນ້ອງເອີຍ. ໃບນາດໃຫຍ່ນາດຫຼວງນີ້ແຫຼະ ຜູ້ໃດເປັນດິນສະດວງດັງ ເອົາໄປຊອຍໆ ແລ້ວກໍຮຳສູບ ຊອຍຕາກແຫ້ງ ຮຳສູບຄືຢານີ້ແຫຼະພີ່ນ້ອງເອີຍ. ຊິດີດອກດິນສະດວງເດີພີ່ນ້ອງເດີ ດີຫຼາຍຢ່າງຫຼາຍແນວ. ແມ່ຢູ່ກຳຢູ່ຄຳ ຢູ່ໄພໃໝ່ ໄດ້ລູກໃໝ່ ເອົາໄປຕົ້ມອາບໃບມັນເດີພີ່ນ້ອງເດີ. ຊິຊື່ນຊິສັນ ມີເຫື່ອມີແຮງເດີພີ່ນ້ອງເດີ. ເລືອດລົມກໍຊິມາ ດີຫຼາຍຢ່າງຫຼາຍແນວເດີພີ່ນ້ອງເດີ. ຕົ້ນນາດໃຫຍ່ນາດຫຼວງນີ້ລະນີ້ ຈື່ຈຳນຳໄວ້ເດີພີ່ນ້ອງເດີ. ເອົາໄປຊົງກິນ ຫຼືວ່າໄກ່ເຮົາມັກເປັນຜາກເປັນພາຍ ເອົາໄປຕົ້ມໃຫ້ໄກ່ເຮົາກິນນ້ຳມັນເດີພີ່ນ້ອງເດີ. ຊິດີຊິເຊົາດອກ.